ເນື່ອງໃນໂອກາດວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ທີ່ໝູນວຽນມາຄົບຮອບ 70 ປີ. ດັ່ງນັ້ນ, ຄະນະບໍລິຫານງານຊາວໜຸ່ມແຂວງວຽງຈັນ ຈຶ່ງໄດ້ໄປວາງກະຕ່າດອກໄມ້ ຢູ່ອະນຸສອນສະຖານປະທານໄກສອນ ພົມວິຫານ. ຄະນະບໍລິຫານງານຊາວໜຸ່ມແຂວງ, ບັນດາເລຂາຊາວໜຸ່ມເມືອງ, ພະແນກການ, ອົງການ, ກົມກອງ, ຫ້ອງການອ້ອມຂ້າງແຂວງວຽງຈັນ ໄດ້ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ທີ່ໝູນວຽນມາຄົບຮອບ 70 ປີ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນ, ຍ້ອນວ່າຊາວໜຸ່ມປະຊາຊົນປະຕິວັດລາວ ເປັນອົງການຈັດຕັ້ງມະຫາຊົນໜຶ່ງໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ ທີ່ມີພັກປະຊາຊົນປະຕິວັດລາວເປັນຜູ້ນຳພາ ແລະ ເປັນກຳລັງແຮງສືບທອດທີ່ໄວ້ເນື້ອເຊື່ອໃຈຂອງພັກ, ເປັນກະດູກສັນຫຼັງຂອງຊາດ, ເປັນແຂນຂວາຂອງພັກ, ເຊິ່ງນຳພາໂດຍສະຫາຍ ຄຳເລ່ ໄຊຍະວົງສີ ເລຂາຄະນະບໍລິຫານງານຊາວໜຸ່ມແຂວງວຽງຈັນ, ເຊິ່ງໄດ້ພ້ອມກັນມາວາງກະຕ່າດອກໄມ້ ຢູ່ຕໍ່ໜ້າຮູບຫຼໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເຊິ່ງທ່ານເປັນຜູ້ກໍ່ຕັ້ງອົງການຈັດຕັ້ງມະຫາຊົນ, ໄດ້ຖືເອົາໂອກາດນີ້ສະແດງຄວາມເຄົາລົບ ແລະ ຄວາມຮູ້ບຸນຄຸນ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ແລະ ສະມາຊິກຊາວໜຸ່ມຮຸ່ນທຳອິດ ແລະ ໃນຖານະເປັນລູກເປັນຫຼານໃນຍຸກໃໝ່ນີ້, ຈຶ່ງຂໍປະຕິຍານວ່າ ຈະເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ຖັນແຖວພະນັກງານຊາວໜຸ່ມ ໃຫ້ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຮັກທ່ານຜູ້ນຳ, ຈະສືບທອດພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ, ເວົ້າລວມ, ເວົ້າສະເພາະຢູ່ແຂວງວຽງຈັນ. ຈະເພີ່ມທະວີມູນເຊື້ອຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ຈະເພີ່ມມູນເຊື້ອດຸໝັ່ນໃນການຮ່ຳຮຽນ, ເອົາແບບຢ່າງຄຸນສົມບັດສິນທຳປະຕິວັດ ແລະ ຈົງຮັກພັກດີຕໍ່ພັກ, ຕໍ່ຊາດ, ຈະສືບທອດພາລະກິດໃນການພັດທະນາປະເທດຊາດດັ່ງປະທານໄກສອນ ພົມວິຫານ ທີ່ໄດ້ຂະໜານນາມໃຫ້ແກ່ຊາວໜຸ່ມວ່າ, ຊາວໜຸ່ມປຽບເໝືອນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ເປັນສິນໄຊແຫ່ງຍຸກສະໄໝ ແລະ ດັ່ງຄຳຂວັນຂອງຊາວໜຸ່ມປະຊາຊົນປະຕິວັດລາວທີ່ວ່າ, ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານຜ່າ, ບ່ອນໃດຊາດຕ້ອງການຊາວໜຸ່ມຂານອາສາ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດຂອງພວກເຮົາຕະຫຼອດໄປ.